ບັນຍາກາດຂອງງານບຸນຊ່ວງເຮືອຢູ່ທີ່ເມືອງຫາດຊາຍຟອງ, ເຊິ່ງທາງເມືອງຫາດຊາຍຟອງໄດ້ຈັດງານແຂ່ງຂັນຊ່ວງເຮືອຂຶ້ນຢ່າງເບີກບານມ່ວນຊື່ນ ຢູ່ທີ່ສວນນ້ຳອິນແປງ ເພື່ອຊິງຂັນປະທານຄະນະກຳມະການປົກຄອງເມືອງຫາດຊາຍຟອງປະຈຳປີ 2025. ໃນນັ້ນ ເຮືອທິດາສຸດໃຈໜຶ່ງ ສາມາດຄອງແຊ້ມການແຂ່ງຂັນໄປຄອງໃນປີນີ້. ເຈຍໜຶ່ງ ດຶງເຈຍສອງ ເຍົາເຈຍທາງໃດ ບົວໃສຢູ່ທາງໃດ ໃຫ້ມາເຊຍແດ່ເດີ. ບໍລິສັດອິນແປງກຣຸບຈຳກັດ ຮ່ວມກັບສະຫະພັນກິລາເຮືອຊ່ວງນະຄອນຫຼວງວຽງຈັນ ແລະ ອົງການປົກຄອງເມືອງຫາດຊາຍຟອງ ໄດ້ພ້ອມກັນຈັດງານແຂ່ງຂັນກິລາເຮືອຊ່ວງປະເພດ 12 ສີພາຍ ທີມຊາຍ ເພື່ອຊິງຂັນທ່ານປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ປະຈຳປີ 2025 ໂດຍໄດ້ຈັດຂຶ້ນໃນວັນທີ 26 ຕຸລານີ້ ຢູ່ທີ່ສວນນ້ຳອິນແປງ, ເຊິ່ງມີການແຂ່ງຂັນທັງໝົດເຈັດລຳ ເພື່ອຊິງໄຊໃນຄັ້ງນີ້, ໂດຍການເຂົ້າຮ່ວມຂອງທ່ານ ບຸນເພັງ ສິນະວົງພອນ ເລຂາພັກເມືອງຫາດຊາຍຟອງ, ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານ ແອດ ພັນນີ ປະທານບໍລິສັດອິນແປງກຣຸບຈຳກັດ, ພ້ອມບັນດາຄະນະກຳມະການ, ທີມນັກກິລາເຮືອຊ່ວງ ແລະ ມວນຊົນຕ່າງໆ ໄດ້ເຂົ້າຮ່ວມຮັບຊົມ. ການແຂ່ງຂັນກິລາເຮືອຊ່ວງຄັ້ງນີ້ ແມ່ນເພື່ອເປັນການສ້າງຂະບວນການຄຳນັບຮັບຕ້ອນໃຫ້ແກ່ສາມວັນປະຫວັດສາດຂອງຊາດຂອງພັກ, ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ເປັນຂະບວນຟົດຟື້ນ. ພ້ອມກັນນັ້ນ ກໍເພື່ອເປັນການຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ທີ່ຫາກໍຜ່ານພົ້ນໄປ. ນອກຈາກນີ້ກໍເພື່ອເປັນການເສີມຂະຫຍາຍມູນເຊື້ອ ແລະ ປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ. ພ້ອມດຽວກັນນີ້, ຈຸດປະສົງຂອງການຈັດງານແຂ່ງຂັນກິລາເຮືອຊ່ວງ ທີ່ຕິດພັນກັບການຈັດງານຕະຫຼາດນັດ ແມ່ນເພື່ອເປັນການຊຸກຍູ້ສົ່ງເສີມສິນຄ້າຜະລິດຕະພັນພາຍໃນໃຫ້ເຂັ້ມແຂງ, ໂດຍສະເພາະສິນຄ້າໂອດອບຄອບຄົວຕົວແບບ ໃຫ້ມີການເຕີບໃຫຍ່ຂະຫຍາຍຕົວ, ທັງເປັນການສົ່ງເສີມການທ່ອງທ່ຽວໃຫ້ຟົດຟື້ນ ແລະ ສ້າງບັນຍາກາດທີ່ເບີກບານມ່ວນຊື່ນ ໃຫ້ພໍ່ແມ່ປະຊາຊົນ, ລວມທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວຊົມ, ແລກປ່ຽນຊື້ຂາຍສິນຄ້າ ແລະ ເຕົ້າໂຮມຄວາມສາມັກຄີເຊິ່ງກັນແລະກັນ. ສຳລັບການຈັດງານແຂ່ງຂັນກິລາເຮືອຊ່ວງ 12 ສີພາຍ ປະເພດທີມຊາຍ ຢູ່ສວນນ້ຳອິນແປງຄັ້ງນີ້ ແມ່ນມີເຮືອເຂົ້າຮ່ວມແຂ່ງຂັນທັງໝົດເຈັດລຳ. ພ້ອມນີ້ ທ່ານປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ຍັງກ່າວຕໍ່ຄະນະກຳມະການທີ່ຮັບຜິດຊອບ ແລະ ທີມນັກກິລາເຮືອຊ່ວງ ຈົ່ງເຊີດຊູຄວາມເປັນເຈົ້າການ, ມີຄວາມສາມັກຄີ, ໄມຕີຈິດມິດຕະພາບ, ຮູ້ເສຍຮູ້ຊະນະ, ມີນ້ຳໃຈນັກກິລາ ແລະ ຮູ້ໃຫ້ອະໄພເຊິ່ງກັນແລະກັນ. ສ່ວນຜົນການແຂ່ງຂັນດັ່ງກ່າວ, ເຮືອທີ່ໄດ້ລາງວັນຊະນະເລີດໄດ້ແກ່ທີມເຮືອທິດາສຸດໃຈໜຶ່ງ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 10 ລ້ານກີບ, ພ້ອມທັງໄດ້ຮັບຂັນໝູນວຽນໜຶ່ງໜ່ວຍໄປຄອງ. ອັນດັບທີສອງໄດ້ແກ່ເຮືອທິດາສຸດໃຈສອງ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 8 ລ້ານກີບ ແລະ ທີສາມໄດ້ແກ່ເຮືອຊ່ວງເຮືອນພັກບົວໄຊວັງວຽງ ໄດ້ຮັບຂັນໜຶ່ງໜ່ວຍ ພ້ອມທັງເງິນລາງວັນ 6 ລ້ານກີບ. ສ່ວນອັນດັບທີສີ່ໄດ້ແກ່ເຮືອໄດມອນນຳໂຊກ ບ້ານໜອງແຫ້ວ ໄດ້ຮັບເງິນລາງວັນ 4 ລ້ານກີບ. ໂດຍເປັນກຽດມອບຂັນ ແລະ ເງິນລາງວັນໃຫ້ກັບທີມເຮືອທີ່ໄດ້ຮັບຊະນະເລີດຂອງຂັນລາງວັນທີ່ສວນນ້ຳອິນແປງຄັ້ງນີ້ ໂດຍທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ.